ນາຍົກລັດຖະມົນຕີລົງພື້ນທີ່ຢ້ຽມຢາມໃຫ້ກຳລັງໃຈຜູ້ປະສົບໄພນ້ຳຖ້ວມເມືອງປະທຸມພອນ ພ້ອມເລັ່ງຊ່ວຍເຫຼືອ ແລະ ຟື້ນຟູຮີບດ່ວນ. ໃນວັນທີ 23 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍການນຳຂັ້ນສູນກາງ ແລະ ແຂວງຈຳປາສັກ ໄດ້ລົງພື້ນທີ່ຢ້ຽມຢາມຖາມຂ່າວ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມທີ່ເມືອງປະທຸມພອນຢ່າງໃກ້ຊິດ, ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ ແລະ ການຢືນຢັນວ່າພັກ ແລະ ລັດຖະບານຈະບໍ່ຖິ້ມປະຊາຊົນໃນຍາມວິກິດ. ການລົງເຄື່ອນໄຫວຄັ້ງນີ້ຈັດຂຶ້ນທີ່ສຳນັກງານປົກຄອງບ້ານທາງແບ່ງ ຫຼັກ 48 ໂດຍມີທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງຈຳປາສັກ, ພ້ອມດ້ວຍການນຳຂອງແຂວງ, ເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ປະສົບໄພ ເຂົ້າຮ່ວມຢ່າງພ້ອມພຽງ. ຕາມການລາຍງານຈາກທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງປະທຸມພອນ ໃຫ້ຮູ້ວ່າ ຍ້ອນອິດທິພົນຂອງຮ່ອງຄວາມກົດດັນອາກາດຕ່ຳ ແລະ ລົມມໍລະສຸມທີ່ເຮັດໃຫ້ມີຝົນຕົກໜັກຕິດຕໍ່ກັນໃນໄລຍະວັນທີ 10 ຫາວັນທີ 20 ສິງຫາ 2026 ເຮັດໃຫ້ນ້ຳຂອງ ແລະ ນ້ຳຫ້ວຍສາຂາເພີ່ມຂຶ້ນລະດັບສູງຢ່າງວ່ອງໄວ, ສົ່ງຜົນກະທົບເປັນວົງກວ້າງ. ຜົນກະທົບຕໍ່ປະຊາຊົນມີ 28 ບ້ານ, ໄດ້ຮັບຜົນກະທົບ 877 ຄອບຄົວ, ລວມ 3,801 ຄົນ, ຍິງ 1,882 ຄົນ, ໂດຍສະເພາະເຂດຕາແສງປະທຸມພອນຖືກນ້ຳຖ້ວມໜັກກວ່າໝູ່ 13 ບ້ານ. ຜົນເສຍຫາຍດ້ານກະສິກຳ, ເນື້ອທີ່ນາເສຍຫາຍ 823.31 ເຮັກຕາ, ສວນມັນຕົ້ນ 70.8 ເຮັກຕາ, ສວນໝາກນາວ 34.1 ເຮັກຕາ, ສວນຢາງພາລາ 7 ເຮັກຕາ ແລະ ສວນອ້ອຍ 0.5 ເຮັກຕາ. ໂຄງລ່າງພື້ນຖານເສັ້ນທາງຄົມມະນາຄົມຖືກຖ້ວມເສຍຫາຍ 14 ເສັ້ນ, ຍາວ 6.111 ແມັດ ແລະ ເກີດເຫດຕາຝັ່ງເຈື່ອນຫ້າຈຸດ, ຍາວ 189 ແມັດ ຢູ່ທີ່ບ້ານບຸງຄຳ ແລະ ບ້ານມ່ວງ. ຕໍ່ສະພາບການດັ່ງກ່າວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ລົງຍົກຍ້າຍປະຊາຊົນ, ສັດລ້ຽງ ແລະ ຊັບສິນເຂົ້າສູ່ຈຸດປອດໄພ, ພ້ອມທັງກະກຽມເຮືອຈັກ 1,159 ລຳ, ພາຫະນະ 16 ຄັນ ແລະ ກຳນົດຈຸດອົບພະຍົບ 18 ຈຸດ ເພື່ອຮັບມືກັບ 26 ບ້ານສ່ຽງໄພ. ໃນຕໍ່ໜ້າ, ທາງເມືອງໄດ້ສະເໜີໃຫ້ຂັ້ນເທິງຮີບດ່ວນຊ່ວຍເຫຼືອບັນເທົາທຸກ, ໂດຍສະເພາະເຄື່ອງອຸປະໂພກບໍລິໂພກ, ນ້ຳດື່ມ, ຢາປົວພະຍາດ, ແນວພັນພືດ, ເຂົ້າ ແລະ ທັງງົບປະມານສ້ອມແປງເສັ້ນທາງ ແລະ ລະບົບຊົນລະປະທານທີ່ເປ່ເພເສຍຫາຍ. ໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ໃຫ້ກຽດໂອ້ລົມ ແລະ ໃຫ້ກຳລັງໃຈຕໍ່ພໍ່ແມ່ປະຊາຊົນ, ໂດຍເນັ້ນຢ້ຳວ່າພັກ ແລະ ລັດຖະບານ ບໍ່ເຄີຍນິ່ງນອນໃຈ ແລະ ຮີບຮ້ອນຈັດຕັ້ງກຳລັງລົງມາໃຫ້ການຊ່ວຍເຫຼືອເບື້ອງຕົ້ນ, ພ້ອມທັງນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງມາມອບໃຫ້. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີຍັງໄດ້ເນັ້ນໜັກໃຫ້ອຳນາດການປົກຄອງທຸກຂັ້ນ ຍົກສູງສະຕິລະວັງຕົວ, ຕິດຕາມສະພາບດິນຟ້າອາກາດຢ່າງໃກ້ຊິດ ເພື່ອຫຼຸດຜ່ອນ ແລະ ຫຼີກເວັ້ນຜົນເສຍຫາຍຕໍ່ຊີວິດ ແລະ ຊັບສິນຂອງປະຊາຊົນໃຫ້ໄດ້ຫຼາຍທີ່ສຸດທີ່ຈະເຮັດໄດ້.